ຳລັງຈະຮອດເຮືອນເຈົ້າສາວແລ້ວພີ່ນ້ອງເອີຍ. ໝູໜຶ່ງໂຕພີ່ນ້ອງ. ເຮົາຊິຊີມກອກເລີຍເດີ ນີ້ເດີ ຊີມ ຊີມນຳ. ເອົາເລີຍ ລອງເລີຍ. ອັນນີ້ລະມັກ ເຊີນເລີຍ. ຕອນຮັບກ້ວຍ. ແຊບບໍ່ ແຊບບໍ່? ອາຫານການກິນກໍປະມານນີ້ລະ. ທັກທາຍສະບາຍດີຍາມເຊົ້າພີ່ນ້ອງເອີຍ ອາກາດໜາວອີ່ຫຼີ. ຕອນນີ້ກະຊິສິ້ນປີແລ້ວ ໃກ້ຊິຮອດປີ 2026 ແລ້ວພີ່ນ້ອງເອີຍ. ສຳລັບມື້ນີ້ຂ້ອຍກະຊິເຮັດຄລິບເນາະ ໄປຖ່າຍຊົມວິຖີຊີວິດເນາະ ການເຮັດດອງ ການກິນ ການເຮັດດອງຢູ່ຊົນນະບົດລາວນີ້ເນາະ ວ່າເຂົາເຮັດຈັ່ງໃດແດ່. ພາພີ່ນ້ອງ ພາພີ່ໆນ້ອງໆໄປຮັບຊົມນຳກັນພີ່ນ້ອງເອີຍ. ຝາກກົດໄລກົດຕິດຕາມແດ່ເດີພີ່ນ້ອງ. ເອົາ ໄປຮັບຊົມນຳກັນເລີຍພີ່ນ້ອງເອີຍ. ສະບາຍດີ ກໍຄືເຮືອນຫຼັງນີ້ແຫຼະພີ່ນ້ອງເອີຍ ທີ່ວ່າຈະໄປດອງມື້ນີ້ ມີລົດໄຖ. ສະບາຍດີ ສະບາຍດີ. ໄປໃສມື້ນີ້? ໄປດອງ ໄປດອງເນາະ. ແມ່ນແຫຼະ. ເປັນໂຊເຟີບໍ່? ໂດຍ. ຂັບລົດເນາະ. ເຂົ້າມາ ເຂົ້າມາ. ນີ້ແມ່ນລົດໄຖກຳລັງໄປດອງພີ່ນ້ອງເອີຍ ກຳລັງຈະຮອດເຮືອນເຈົ້າສາວແລ້ວພີ່ນ້ອງເອີຍ. ນີ້ກໍຄືທີມງານທາງບ້ານເຮົາ. ນີ້ເປັນລົດຄັນທີສອງທີ່ມາງານດອງມື້ນີ້ພີ່ນ້ອງເອີຍ. ສອງຄັນລົດໄຖໄປດອງມື້ນີ້. ຕອນນີ້ຮອດເຮືອນເຈົ້າສາວແລ້ວພີ່ນ້ອງເອີຍ. ຕອນນີ້ເພິ່ນກໍຕ້ອນຮັບ ມີນ້ຳແລ້ວກໍຢາສູບ. ມາຊິເຮັດກິນໝູນີ້ກະປານິນ. ພີ່ນ້ອງ ຕອນນີ້ກຳລັງເຮັດກິນ. ສະບາຍດີ ກິນເຂົ້າແລ້ວບໍ່ອ້າຍ? ຍັງເນາະ. ອໍ ຫິວເຂົ້າຢູ່ບໍ່? ທຸກໃນໃຈ. ທຸກອີ່ຫຍັງລະ ເລື່ອງຫຍັງ? ເລື່ອງເມຍໄປຊູ້ກັນ. ໂອ້ ເວົ້ານີ້ ເຫັນບໍ່? ເຫັນຢູ່ໃສ? ເຫັນແຕ່ມັນເຈັບໃນໃຈ. ຜີເຮັດເດ້. ຜີເຮັດໃນຕົວຂ້ອຍລຳບາກແຫຼະ ຢູ່ແຕ່ລະມື້. ອັນນີ້ເຮົາກໍແກ້ໄຂບໍ່ໄດ້ແລ້ວ. ເຮົາຈະປະ ປະແນວໃດລະ? ເຮົາບໍ່ຕ້ອງປະເດີ ເມຍນີ້ມັນຫາຍາກເດ້. ປະຈະໄດ້. ເຮີ້ຍ ຄອຍອົດເອົາ. ກະຕະກະຈາ. ການກິນກໍຄືມີແຕ່ປາສອງໂຕ ແລ້ວກໍໝູໜຶ່ງໂຕ ພີ່ນ້ອງ. ເຈົ້າບ່າວ ນີ້ເຈົ້າບ່າວ ນີ້ກໍຄືເຈົ້າບ່າວມາໃນງານນີ້ເນາະ ມື້ນີ້. ງານດອງຊົນນະບົດປະມານນີ້ແຫຼະພີ່ນ້ອງ. ກຳລັງເຮັດກິນເນາະນີ້ເນາະ. ອັນນີ້ແມ່ນແກງໝູ ອັນນັ້ນປານິນ. ບາຍຫຼືຍາວ? ສະບາຍດີ ແຊບຢູ່ບໍ່? ຊີມ. ແຊບ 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 ແຊບ. ເຮົາຊິຊີມກອກເລີຍເດີ ນີ້ເດີ. ຊີມກອກມັນເນາະ ກະຍວດເລີຍເນາະ. ນ້ຳກໍເຈາະແຕ່ບ່ອນນີ້. ເອົາ ຊີມເບິ່ງ ຊີມເບິ່ງ. ມາ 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 ມາ. ຊີມເບິ່ງ. ຈາເລີຍ ຕະບົງຊີມເນາະ. ເອົາເລີຍ ລອງເລີຍ. ແຊບບໍ່? ໂອ້ຍ ແມ່ນໃຜໂທມາ? ນີ້ກໍຄືເຈົ້າບ່າວມາໃນງານນີ້ນະພີ່ນ້ອງ. ອັນນີ້ລຳບາກ ເຊີນເລີຍ. ຕອນຮັບກ້ວຍ ຢ່າມານຳໄດ້ ນີ້ ເຊີນໝໍໃຫ້ 300 ແປະຍາວເລີຍ ມັກເລີຍ ມັກເລີຍ. ນີ້ກໍຄືທີມງານໄວລຸ້ນບ້ານເຮົາເນາະ ມີແຕ່ຜູ້ຫຼໍ່ໆເດີ. ສະບາຍດີ. ຕິດຕາມ. ກົດດັນ. ເບົາທາງລະປິດເນາະພີ່ນ້ອງ. ມື້ນີ້ກໍບໍ່ມີຫຍັງຫຼາຍ ກິນດອງຢູ່ບ້ານບັນດົງ ຢູ່ບ້ານຕະງະ. ຢູ່ບັນດົງ. ລາບປາເຕັມໝໍ້ເລີຍ. ອັນນີ້ມັນຄວາມຈຳ. ວ້າຍ ແຊບ. ໃນເດີ ໃນນະ ເປົານີ້ ໃນເດີ. ໝູຕະງານລຽບ ໝູຕະງານກະຈຽນ ຕະງານລຽບ. ດອຍ ບ້ານຕະລ່ອງ ດອຍ ບ້ານໄປ. ຕັກໃສ່ຖ້ວຍ ແບ່ງເປັນຈຸດເປັນໜ່ວຍ. ເອົາເລີຍເລີ. ແຊບບໍ່ ແຊບບໍ່? ອາຫານການກິນກໍປະມານນີ້ລະ. ກິນງ່າຍໆເລີຍເນາະ. ເອົາຍາໂຈດອຍລະ ເອຈາຣວະເດ້. ອາຈາໄປເລີຍດອຍ. ກໍຖ່າຍຄລິບເດີ ເຮັດບໍ່ ຕ້ອງຂັບຕານີ້ ນີ້ແບບຕະຫຼົກ ເນຍ ເນຍກ່ອນເຈາະ. ເອົາເຮັດງານ ຕິເລີ ແຊບບໍ່? ຈັກເປີເຊັນແຊບນີ້? 100 ເປີເຊັນ. ຂອບໃຈ ຂອບໃຈ. ຕອນນີ້ເຮົາກະກິນເຂົ້າລຽບຮ້ອຍແລ້ວພີ່ນ້ອງເອີຍ. ຕໍ່ໄປແມ່ນຊິເດີນທາງກັບບ້ານນະ. ສຳລັບຄລິບນີ້ກະຈົບລົງພຽງເທົ່ານີ້ເດີພີ່ນ້ອງ. ຢ່າລືມຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ເອົາ ເຈີກັນຄລິບໜ້າພີ່ນ້ອງ.